ມີໂອກາດ. ສະບາຍດີ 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 ນີ້ບ່າວເປືອກເດີ. ຄັບພີ່ນ້ອງເອີຍ ສີມືອ້າຍເພິ່ນ ແຊບສຸດ ແຊບສຸດ ແຊບສຸດຍອດ. ບັນຍາກາດຢູ່ແຄມເຊຄືເກົ່າມື້ນີ້ ໃຕ້ຮົ່ມໄມ້ໄຜ່ ມາກັບທີມງານສາມຄົນ ທີມງານບ່າວຫຍັບ ບ່າວເປືອກ ບ່າວປອນ ມີໂອກາດໄດ້ມາຮ່ວມນຳກັນເປັນຄັ້ງແລກ. ໂອ້ ເພິ່ນພາຍເຮືອຫຼິ້ນ. ຢູ່ກ້ອງພຸ່ມໄມ້ນີ້ ຮົ່ມເຢັນເບິດມື້. ໂອ້ ແຕ່ວ່າແຄມນ້ຳນີ້ຈະເປັນປອດໂປ່ງຂະໜາດ. ມານບໍ່ ມານບໍ່? ໂຊຜົນງານເບິ່ງ. ໃສ່ຜົນງານ. ປາໃຫຍ່ຂະໜາດ ປານ້ຳຂອງ. ບໍ່ຄູ່ຄົນສ່ຳນີ້. ນີ້ ແນວໃດຊິມີແນວກິນບາດນີ້. ປາຄາບຂອງ ບໍ່ໄດ້ກິນມັນ. ຄົບທີມງານປານນີ້ຍັງບໍ່ມານບໍ່ໄດ້ເດ້ນີ້. ໂອ້ ບ່າວເປືອກເພິ່ນກາງມອງບາງຢ່າງ. ຈັກຊິຖືກຫຼືບໍ່. ຮ່ວມງານ ຍາມຈະຮອດຈະພໍຍາມ. ຮ່ວມງານກັນຄັ້ງແລກເດ້ນີ້. ສ່ວນຫຼາຍມີແຕ່ກັບບ່າວປອນ. ມື້ນີ້ມີບ່າວເປືອກ ແລ້ວກະ ສະບາຍດີ ນີ້ບ່າວເປືອກເດີ. ມີບ່າວຫຍັບເພິ່ນກໍມານຳມື້ນີ້ ມີໂອກາດ ສະບາຍດີ ມາພັກຜ່ອນ ແລ້ວກະຫາປາເບິ່ງວ່າຊິມານ. ໄດ້ມາຮ່ວມງານ ເບິ່ງສູດອ້າຍກ່ອນ. ຫາຟືນກ່ອນ ດັງໄຟໄວ້. ບໍ່ທັນຕຶກ ນີ້ຟືນເຮົາ ຮຽບຮ້ອຍ ຍັງແຕ່ຊິມີບໍ່ອາຫານມາປຸງເທົ່ານັ້ນ. ມີຫຼືບໍ່ມີກໍເອົາສະກວດ ຢູ່ປ່າຢູ່ດົງໄລ່ຍຸງ ໄລ່ຍຸງ ເຮົາດັງໄຟໄລ່ຍຸງ. ບໍ່ໄດ້ປາກໍໄລ່ຍຸງແຫຼະ. ຕອນນີ້ມາແລ້ວແຕ່ຕຶກແຫໃສ່ມອງ ຮູ້ສຶກວ່າຜົນງານນີ້ບໍ່ຢາກປານໃດ ບໍ່ມີປາມື້ນີ້. ເປັນບ່າວປອນບໍ່ ດົນແລ້ວບໍ່ໄດ້ຮ່ວມງານ. ນີ້ຜົນງານເຮົາ ພໍດີຫິວເຂົ້າແລ້ວ ໄປຫາປາຫວ່າງໜຶ່ງນີ້ ໄດ້ຢູ່ໜ້ອຍໜຶ່ງຢູ່ໃນນີ້ແຫຼະ ຈັ່ງຊິເອົາອອກເບິ່ງ. ນີ້ທີມງານເຮົາ ຕອນນີ້ກໍບໍ່ແມ່ນ 12 ໂມງ 1 ໂມງແລ້ວບໍ່? ບໍ່ ປະໂລດ ມັນແຫ້ງ ຈັ່ງສ້າງກໍໄດ້ ປະໂລດ ຕາກໄວ້. ນີ້ ຟືນເຮົາກະກຽມໄວ້ລະ ຈັດເມນູປາເຮົາບັດນີ້. ນີ້ເບິ່ງຜົນງານເຮົາ ບໍ່ມານປານໃດເດີມື້ນີ້ ແຕ່ສ່ຳພໍໄດ້ກິນ. ເອົາ ທີມງານສີ່ຄົນເຮົາ ຈະໃສ່ນ້ຳຫຼາຍໆເອົາ. ນີ້ ອຸປາເຮົາ ຖືວ່າປຸງຮຽບຮ້ອຍລະ ດຽວຊິຄ້າງໄວ້ ບໍ່ໄດ້ໃສ່ແຕ່ໝາກເຜັດ ເພາະວ່າບ່າວເປືອກເພິ່ນກິນເຜັດບໍ່ໄດ້ເນາະ ເຮົາຈະເຮັດແຈ່ວຕ່າງຫາກ ແລະໜ້ອຍໜຶ່ງ ໃສ່ຜັກຫຼາຍໆເອົາ. ນີ້ ອຸປາເຮົາລົງແລ້ວ ນີ້ທີມງານເຮົາ ເຂົ້າໜຶ່ງກໍສຸກແລ້ວ. ເປັນບ່າວຫຍັບນີ້ແຫຼະ ຄົນບໍ່ມານ ບໍ່ມານນຳໃຜເນາະ ບໍ່ມີ. ບໍ່ໄດ້ ຄ່ອຍໄປແລ້ວບໍ່ມາ. ຊ່ວງກ່ອນໆ ໃນບາສີກອງເພິ່ນໄປມານ ໃສ່ເຮົາສອງຄົນນີ້ແຫຼະບໍ່ມານ ໄປເທື່ອໃດກໍບໍ່ໄດ້ ຊ່ວຍແລ້ວ. ຄົນບໍ່ມານນີ້ ຫາຜູ້ສາວ ຜູ້ສາວກໍບໍ່ມັກເດ້. ຄືເຫັນລົມຜູ້ສາວຮອນຄຳບາງຢ່າງ. ເຮົາເຫັນນະ ເຮົາເຫັນລົມອັນນັ້ນຄົນເຖົ້າ. ໃສ່ເລີຍໝາກພິກ ເອົາຕົວດຽວນີ້ອອກກໍໄດ້. ເອົາ ໃສ່ແລ້ວ ຕັກຜັກ. ໂອ້ ນ້ຳປາສົດໆ ເນາະ. ເອົາ ກິນເຂົ້າປ່າຄັກໆ. ໂອ້ ເຜັດຈ້ະ ບີບໃສ່ ບັກກະວັດ ໃສ່ເລີຍ ຢາມບັກກະວັດ ຢາໄໝ ບີບອີກ ໃສ່ເລີຍໝາກພິກ ມາຈຸດທ້າຍ. ໄປສີສັນ ບັດນີ້ແມ່ນເລີຍ. ໂອ້ ດີໄດ້ຈານໜຶ່ງ ສົດໆ ເລີຍ. ນີ້ເຂົ້າເຮົາ ເບື້ອງຫຼັງເບື້ອງໜ້າຢູ່ນຳກັນເລີຍ ຢູ່ນີ້ແຫຼະ. ມາ ມາ ບັດນີ້ ອ້າຍບໍ່ຕັ້ງກ້ອງບໍ່? ບໍ່ ຕັ້ງຊິໃຫ້ມັນຄັກ. ມາ ມາ ເອົາ ມາ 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 ກິນເຂົ້ານຳກັນ. ມາ ມາ ພີ່ນ້ອງ ກິນເຂົ້ານຳກັນເດີ. ແຊບ ແຊບ ແຊບ. ຄັ້ງແລກໃນຊີວິດໄດ້ກິນເຂົ້າກັບອ້າຍບ່າວເຊກອງ. ອັນນີ້ກໍຄືກັນເດ້ ອັນນີ້ ຫາກບໍ່ພໍ້ກັນ. ແຊບ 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 ສີມືເພິ່ນ. ເຄີຍເຫັນແຕ່ເພິ່ນໃນຢູທູບ ທາງຢູທູບ. ມີມາພໍ້ຕົວຈິງ. ເບິ່ງຊົມກັນເດີ. ຝາກຕິດຕາມຊ່ອງອ້າຍບ່າວເຊກອງເດີ. ຊື່ຊ່ອງຈະແມ່ນບ່າວເຊກອງບໍ່? ແມ່ນ. ເປັນພາສາໄທບໍ່? ວ້າໂທ້ ອາຫານເຮົາ ແຊບນະ ໄດ້ຮ່ວມທີມງານ. ແຊບ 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 ພີ່ນ້ອງເອີຍ. ແຊບ ແຊບ ພີ່ນ້ອງເອີຍ ສີມືອ້າຍເພິ່ນ. ແຊບສຸດ ແຊບສຸດ ແຊບສຸດຍອດ ສຸດຍອດ ສຸດຍອດ ພີ່ນ້ອງ. ອັດຄລິບເລີຍນີ້. ຕອນນີ້ເຮົາກັບໝໍປອນອີ່ມແລ້ວ ຍັງທີມງານເພິ່ນ ແຊບ ແຊບ ກຳລັງ ສ່ວນຫຼາຍເພິ່ນກໍກິນແຕ່ສັດໃຫຍ່ແຫຼະ ຢູ່ບ້ານເພິ່ນ ມານີ້ໄດ້ປາໜ້ອຍດຽວຊ້ຳ ກິນປາ ເອົ້າ. ເຕະປາບໍ່ຢາກອອກເດ້. ເຈົ້າພາບນີ້ລ້ຽງບໍ່ກຸ້ມ ເພື່ອຊິກິນຢູ່ບໍ່ໃສ່ຂີ້ ຮັກສະອອນໄດ໋ທາງນັ້ນ ຂ້ອຍເຫັນແບບເຮົາບໍ່ໄດ້ຄ່ອຍໄດ້ກິນເດ້ ເປັນໝູປ່າເປັນຫຍັງ. ທາງນີ້ມີແຕ່ປານ້ອຍນີ້ແຫຼະ ປານ້ອຍກໍຫາຍາກແດ່ເຫັນນີ້.